ຕ້ອມມອມຢູ່ບາດນີ້ພີ່ນ້ອງເອີຍເນາະ. ທາງເຈົ້າຂອງເພິ່ນກໍຕັກໄມ້ຕັກໄງ່ຢູ່ທາງນີ້ເນາະ. ຄືຊິດີໃຈຄັກເດ້ນີ້ພີ່ນ້ອງ ໄດ້ບັນໄດງາມຊ້ຳບາດນີ້ເນາະ. ມີອັນມຸງ ຜ້າມຸງຝົນອີກພີ່ນ້ອງເອີຍເນາະ. ນີ້ ອໍ ໂຕ ຈັກແຜ່ນເດ້ສັງກະສີນີ້ເນາະ? ສາມແຜ່ນ ສາມແຜ່ນ. ບໍ່ເຫັນອີ່ຫຼ້ານ້ອຍເພິ່ນ. ອີ່ຫຼ້ານ້ອຍໄປໃສ? ເມື່ອຍ ຍ່າງຂຶ້ນຍ່າງລົງ ດີໃຈແຮງ ນອນຫຼັບ ສະຫຼົບເປັດເລີຍ. ບໍ່ ຂັນແຟນ ຂັນຕອບແທນ ຕົງນີ້ປິດ ບໍ່ມີແຟນຕອບແທນໄດ້. ຂັນໄດ້ ຂັນປິດ. ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ລໍຫຼາຍມື້ຫຼາຍວັນເນາະ ບໍ່ໄດ້ດຳເນີນການເຮັດຈັກເທື່ອ. ທີ່ນີ້ທາງເຈົ້າພາບ ທາງບ່າວບຸນເພິ່ນ ພີ່ນ້ອງເອີຍເນາະ ເພິ່ນກໍໄດ້ຝາກປັດໄຈມາແຕ່ດົນນານແລ້ວວ່າຊັ້ນເນາະ ພີ່ນ້ອງເນາະ. ທາງບ່າວບຸນກໍເລີຍບໍ່ລໍຊ້າ ກໍເລີຍສັ່ງໃຫ້ທາງຊ່າງເພິ່ນເນາະ ດຳເນີນການເລື່ອງບັນໄດ ພີ່ນ້ອງເອີຍເນາະ. ປາດໂທ້ ມາທີ່ນີ້ເຮັດຕ້ອມມອມຢູ່ບາດນີ້ ພີ່ນ້ອງເອີຍເນາະ. ທາງເຈົ້າຂອງເພິ່ນກໍຕັກໄມ້ຕັກໄງ່ຢູ່ທາງນີ້ເນາະ. ຄືຊິດີໃຈຄັກເດ້ນີ້ ພີ່ນ້ອງ ໄດ້ບັນໄດງາມຊ້ຳບາດນີ້ເນາະ. ມີອັນມຸງຜ້າມຸງຝົນອີກ ພີ່ນ້ອງເອີຍເນາະ. ນີ້ ອໍ ໂຕ ຈັກແຜ່ນເດ້ສັງກະສີນີ້ເນາະ? ສາມແຜ່ນ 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 ພໍອັນໄດ້ຂັງໄດ້ກັ້ງເນາະ. ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ມາມື້ນີ້ຕ່າງເດີພີ່ນ້ອງເອີຍເນາະ. ບໍ່ເຫັນອີ່ຫຼ້ານ້ອຍເພິ່ນ. ອີ່ຫຼ້ານ້ອຍໄປໃສ? ເມື່ອຍ ຍ່າງຂຶ້ນຍ່າງລົງ ດີໃຈແຮງ ນອນຫຼັບ ສະຫຼົບເປັດເລີຍ. ບໍ່ ເອົາແບບວ່າລຸ້ນໄດ້ບັນໄດໃໝ່ໄດ້ງາມໄດ້ຂຶ້ນລົງຂຶ້ນລົງແມ່ນບໍ່? ໂດຍ ຂຶ້ນລົງຂຶ້ນລົງຂຶ້ນລົງ ແລ້ວກໍມັນກໍນອນບາງຢ່າງນີ້. ເຂົານອນຢູ່ໃນເຮືອນແລ້ວ. ໂດຍ ໂອ້ຍເນາະ ໜາວເນາະຢູ່ພີ້ເນາະ. ແມ່ນແລ້ວ. ຈັກມື້ໄດ້ໜາວນີ້ຢູ່ບ້ານເຈົ້າ? ມື້ດຽວ ມື້ດຽວນີ້. ໂດຍ ພີ່ນ້ອງເອີຍ ມື້ນີ້ ຫ້ວຍ ເນາະ ແຕ່ງໂຕແບບງາມເປັນພິເສດເດ້ມື້ນີ້ເນາະ. ໄວລຸ້ນ ໄວລຸ້ນເດີນີ້ ພີ່ນ້ອງເອີຍເນາະ. ບັນໄດກໍໃໝ່ ແຕ່ງໂຕກໍສະໄຕໃໝ່ເດ້ນີ້. ຢ້ານວ່າ ຢ້ານວ່າຫຍັງ? ຢ້ານວ່າມີບໍ່? ໂອ້ຍ ເພິ່ນເຮັດຈັກມື້ນີ້ສາວລຳເພັນ? ສອງມື້ ສອງມື້ບໍ່? ເມື່ອວານນີ້ຄ່ຳແລ້ວເພິ່ນມາ ປະມານຊ່ຳນີ້ແຫຼະ ເພິ່ນມາເຮັດແລ້ວ. ແລະຕອນເຊົ້ານີ້ເພິ່ນມາເຮັດແລ້ວ. ກໍຖືວ່າສຳເລັດເນາະນີ້ເນາະ. ໂດຍ ແມ່ນແລ້ວ. ໂອ້ ພີ່ນ້ອງເອີຍ ໄມ້ກໍໃຊ້ໄມ້ບໍ່ຫຼາຍໆດອກເນາະ. ໄມ້ 48 ນີ້ປະມານເສັ້ນໜຶ່ງ ແລ້ວກະໄມ້ໜ້າ 10 ນີ້ປະມານສີ່ນີ້ ພີ່ນ້ອງເອີຍເນາະ. ໂດຍ ແລ້ວກະໄມ້ອັນນີ້ກະນີ້ເລີຍ ພີ່ນ້ອງເອີຍເນາະ. ຈັກຂັ້ນ ຈັກຂັ້ນນີ້? ຫ້າ ຫ້າບໍ່? ໂດຍ ຖືວ່າ ຢ່າວ່າມີຂັ້ນນະ ຂັ້ນແຟນ ຂັ້ນຕອບແທນ ຕົງນີ້ປິດ ບໍ່ມີແຟນຕອບແທນໄດ້. ຂັ້ນໄດ້ ຂັ້ນປິດ. ເນາະ ພີ່ນ້ອງເນາະ. ເນາະ ສີຈັ່ງວ່າເໝາະສົມກັນເນາະ ກັບເຮືອນແດ່ ໂດຍ ພີ່ນ້ອງເອີຍເນາະ. ບັນໄດກໍງາມ ສີເຮືອນກໍງາມ ຄົນກໍງາມເດ້ ບາດນີ້ ໂດຍ ພີ່ນ້ອງເອີຍເນາະ. ລູກສາວກໍຂຶ້ນລົງງ່າຍບາດນີ້ເນາະ. ໂດຍ ທ່ຽວຂຶ້ນທ່ຽວລົງຈົນສະຫຼົບເປັດເລີຍວ່າຊັ້ນ ພີ່ນ້ອງເອີຍ. ປາດໂທ້ເນາະ. ເອົາ ພີ່ນ້ອງເອີຍ ວາດຜັນກັນໄວ້ ວາດອັນນັ້ນກັນໄວ້ວ່າຊິເກາະກ່າຍອອກມາ ແມ່ນບໍ່ໄດ້ເອົາອອກມາຊ້ຳເນາະ ພີ່ນ້ອງເນາະ. ພໍດີເຈົ້າຂອງທາງບ່າວຈັນເພິ່ນ ທາງເຈົ້າພາບເພິ່ນ ທາງພີ່ເພິ່ນຕິດພາລະກິດຊ່ອຍຄອບຄົວອື່ນຢູ່ ກໍເລີຍ ເອົ້າ ພີ່ນ້ອງ ໃຫ້ທາງບ່າວບຸນເພິ່ນດຳເນີນການຕໍ່ກໍແລ້ວກັນວ່າຊັ້ນເນາະ. ສ່ຳນີ້ກໍໂອເຄເນາະ ສາວລຳເພັນເນາະ. ງາມແລ້ວ ອັນນີ້ກໍໄດ້ ດີທີ່ສຸດແລ້ວ. ໂອເຄຢູ່ບໍ່? ໂອເຄຢູ່ບໍ່? ງານນຽບບໍ່? ແຖມຫຍັງບາດນີ້? ເວີ້ຍ ແຖມໂທຫາກັນເລີຍ ເນາະ. ໂອເຄເລີຍພີ່ນ້ອງເອີຍ ງາມ ງາມ ງາມບາດນີ້ເນາະ. ໄຟກໍມີແຫຼະພີ່ນ້ອງເອີຍເນາະ ໄຟ. ຄວາມຈິງວ່າຊິເກາະອອກມາແບບນີ້ແຫຼະ ຕະກີ້ນັ້ນນະເນາະ ເກາະອອກມາໃຫ້ ແຕ່ວ່າໃຫ້ມັນສຸດໂຕນີ້ອອກມາພີ້ເລີຍ ແຕ່ເປັນຫ້ອງໜຶ່ງຢູ່ພີ້ເລີຍຫັ້ນນະພີ່ນ້ອງເອີຍ. ແຕ່ເປັນລະບຽງນັ່ງ ອັນນີ້ກໍເອົາເປັນລະບຽງຄືເກົ່າຫັ້ນແຫຼະເນາະ. ກໍເປັນລະບຽງ ຖ້າເປັນລະບຽງຄືເກົ່າ ພໍໄດ້ ຝົນກໍບໍ່ຕົກໃສ່ອີກບາດນີ້ພີ່ນ້ອງ. ອັນນີ້ມີແຕ່ໂຕນີ້ແຫຼະເນາະ ມັນບໍ່ໄດ້ໃສ່ຖານອັນນັ້ນຊ້ຳ ບໍ່ເປັນຫຍັງບໍ່ນີ້? ບໍ່ເປັນຫຍັງ ບໍ່ເປັນຫຍັງ ດຽວ ດຽວ ຈັດການເອງ ປະຍຸກເອງ. ເພິ່ນກຳລັງຄູນດິນຢູ່ບໍ່ນີ້? ພໍແລ້ວບໍ່ນີ້? ຍັງ ຍັງຢູ່. ໂດຍ ອ້າວ ສະເບິ່ງໄປເນາະ ໄປ ຍັງບໍ່ສຳເລັດ ຂຸດຕໍ່ອີກສະໄປ. ຫ້ວຍ ໂດຍ ໜຶ້ງຫຍັງຊະທາງນັ້ນເນາະ? ໜຶ້ງເຂົ້າ ໄຟຮຸບໂທນໆຢູ່ທາງນັ້ນພີ່ນ້ອງເອີຍ. ໜຶ້ງເຂົ້າກິນແລງເນາະ. ໂດຍ ມີຫຍັງກິນມື້ນີ້ ມີຫຍັງ? ບໍ່ມີຫຍັງກິນ ບໍ່ມີຫຍັງກິນຊ້ຳ. ແຕ່ວ່າ ຍັງບໍ່ທັນໄດ້ເຮັດເດ້ ຍັງບໍ່ທັນໄດ້ເຮັດເນາະ. ເພາະວ່າມີເຫັນທາງບໍ່ບຸນເພິ່ນມອບໃຫ້ຢູ່ເນາະ. ໂດຍ ເອົາ ກ່ອນຊິໄປຂຸດດິນຂຸດດອນກໍໃຫ້ອັນມອບ ໂດຍ ດອນທາງບໍ່ຈັນກະຊິເອົານີ້ ຂອບຄຸນຫຼາຍໆ ຖົງຍັງຊີບເນາະ ຂອງທາງແມ່ຮັກພໍ່ຮັກ ໂດຍ ຄືເກົ່າພີ່ນ້ອງເອີຍເນາະ. ໂດຍ ແບ່ງໃຫ້ເຈົ້າຖົງໜຶ່ງເນາະ. ໂດຍ ລວຍ ເອົາເກັບໄວ້ກ່ອນ ເກັບໄວ້ກ່ອນພີ່ນ້ອງເອີຍເນາະ. ໂອ້ຍເນາະ ງາມເດ້ ນີ້ກໍໄດ້ພີ່ນ້ອງ ເຮັດເປັນສອງ ຊິທາສີ ບໍ່? ໂດຍ ໂອ້ ສີຍັງມີ ສີມີແລ້ວບໍ່ສີ? ມີ ມີ ຊິທາສີອັນເຫຼືອຈາກບານປະຕູເດ້. ໂອ້ ພີ່ນ້ອງເອີຍເນາະ ໃຫ້ເພິ່ນຈັດການ ໃຫ້ສາວລຳເພັນຈັດການເອງໄດ້ເນາະ ໂຕນີ້ເນາະ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ມື້ນີ້ທາງບ່າວຈັນພາພີ່ພານ້ອງເຂົ້າມາຢ້ຽມຢາມຖາມຂ່າວທາງສາວລຳເພັນ ພີ່ນ້ອງເອີຍເນາະ ຄົນຂະຫຍັນ ພີ່ນ້ອງເອີຍເນາະ. ເຮືອນຊານກໍຖືວ່າແໜ້ນໜາຂຶ້ນກວ່າເກົ່າຫຼາຍເທົ່າຢູ່ ພີ່ນ້ອງເອີຍເນາະ. ມີບັນໄດເລີຍເດີ ລ່າສຸດເນາະ ພີ່ນ້ອງເນາະ. ເອົ້າ ອີຫຼ້າຕື່ນແລ້ວ. ບໍ່ໃຫ້ ບໍ່ໃຫ້ລູກຫຼ້າ ພໍ່ລຸງມາຢ້ຽມ ພໍ່ລຸງມາຢ້ຽມເດີເນາະ. ໂອ້ ພີ່ນ້ອງເອີຍເນາະ ຖືວ່າຈວດຈາດລວດເລັວຂະໜາດ ທາງທີມຊ່າງເພິ່ນກໍໄດ້ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເປັນພາບທີ່ຫຼາຍຄູ່ຫຼາຍຄົນຢາກເຫັນເນາະ. ເປັນບັນໄດເປ ພີ່ນ້ອງເອີຍເນາະ. ເອີຍ ປີໃໝ່ ຕື່ນແລ້ວບໍ່ລູກຫຼ້າ? ຮະ ເຮັດນະ ຄືຢອດແຕ່ແຊບຢູ່ແທ້. ໂອ້ຍ ເມື່ອຍແຮງບໍ່ເຮີ້ຍ? ວ່າ ຂຶ້ນບັນໄດລົງຫຼາຍເນາະ ທ່ຽວຂຶ້ນທ່ຽວລົງເນາະ. ຂຶ້ນລົງ ມື້ນີ້ຈົນວ່າ 10 ໂມງ. ລະວັງເດີບາດນີ້ເດີ ລະວັງຕົກເດີ. ໄຄຢູ່ດອກພີ່ນ້ອງເອີຍ ມັນມີທີ່ຈັບ ແລ້ວກໍມີ ມັນຂຶ້ນຊົງຊິຕົກຍາກຢູ່ບາດນີ້ເນາະ. ໂດຍ ພີ່ນ້ອງ ແຕ່ກ່ອນນັ້ນ ໂອ້ຍເນາະ ບັນໄດຕົວເກົ່າເອົາໄປໄວ້ໃສແຫຼະ? ບໍ່ແມ່ນໄດ້ໄມ້ລືມເກົ່າໄດ້ຫັ້ນເນາະ. ສົງໄສຊິອັນປົບເມືອນຳກະບະວ່າຈັກ ບໍ່. ນ້ອຍ ນີ້ພີ່ນ້ອງເອີຍ ເພິ່ນເອົາມາກາດຢູ່ພີ້ ພໍດີແລ້ວບາດນີ້ ເອົາຂຶ້ນ ເອົາຕົ້ນໝາກຫຸ່ງບາດນີ້ເນາະ. ໂດຍ ຊິປິດໝາກຫຸ່ງຕົ້ນໃດກໍເອົາບັນໄດແລະກ່າຍເອົາ. ບໍ່ຍາກ ຄົນບັກຄົນນ້ອຍຊ້ຳ. ໂອ້ ລົກແທ້ບາດນີ້ພີ່ນ້ອງເນາະ. ແມ່ນ ມີແຕ່ໝາກໃຫຍ່ໆເດີບາດນີ້ພີ່ນ້ອງເອີຍເນາະ. ໂອ້ ມິດໂອ້ຍຊ່ວຍຢູ່. ຈັບ ຈັບເດີບາດນີ້ເນາະ. ໂດຍ ຊ່ຳຊິກິນນີ້ ຊ່ຳໜ້ອຍນີ້. ເມື່ອກ່ອນນະບໍ່ຈັບ. ຫຼົ່ນ. ອັນນີ້ໃບມັນເລີ່ມໜາເດ້ພີ່ນ້ອງເອີຍເນາະ ເລີ່ມຫຼາຍແລ້ວ. ເອົ້າ ມີແຕ່ໝາກຍາວໆໃຫຍ່ໆ ທາງນີ້ກໍໄດ້ພີ່ນ້ອງເອີຍເນາະ. ແມ່ນ ຂຽວຄຸນຸກຄຸນົວຢູ່. ໂທ້ ຜັກເພິ່ນຈະອັນສະຫຼະໄປຫຼາຍເຕີບແລ້ວເນາະ. ໂຕນີ້ຜັກເສີມ ຜັກເສີມນີ້ຂາຍໄດ້ຕະຫຼອດເລີຍ ເພາະວ່າເພິ່ນຂາຍໃນຮ້ານເຝີເນາະ. ໂດຍ ເນາະ ຂະຫຍາຍອອກ. ໄກ່ເນາະ ພີ່ນ້ອງເນາະ ມັນບໍ່ໄຫວໄກ່ເຂົ້າ. ໂດຍ ເພາະວ່າຕາໜ່າງມັນຄ່ອນຂ້າງຈະຕ່ຳ ແລ້ວກໍໄກ່ມັນບິນເທິງຫັ້ນນະເນາະ. ໂດຍ ແລ້ວກໍໄກ່ນ້ອຍໄກ່ເລັກມັນລອດເຂົ້າລອດອອກໄດ້ ກະຫ້າມເພິ່ນບໍ່ໄດ້ເດ້ ຊາວບ້ານກໍໄດ້ເນາະ ເພິ່ນລ້ຽງຂອງເພິ່ນເນາະ. ໂດຍ ບໍ່ແມ່ນໄກ່ເຮົາ ແຕ່ໄກ່ບ້ານເພິ່ນກໍຊິບໍ່ໃຫ້ມັນເຂົ້າກໍເປັນໄປບໍ່ໄດ້ເນາະ. ໂດຍ ຫາຄິດໂຕປູກແບບໃໝ່ ໂຕທີ່ໄກ່ກາບໍ່ກິນແລ້ວກັນ. ກຳລັງຈັດການຢູ່. ກຳລັງຊິເຮັດຫຍັງບາດນີ້? ປູກແລ້ວ. ຮະ? ເປັນໄຂ່. ໂອ້ ກຳລັງເລີ່ມ. ໂອ້ ເອົາໂຕນັ້ນເອົາເນາະ ມັນໄກ່ບໍ່ກິນໂຕນີ້ເນາະ. ແມ່ນ. ເປັນໄຂ່ກະໄດ້ຂາຍ. ຂາຍຄືກັນ ດີຄືກັນ. ໄຂ່ ຫົວຊິໄຂ່ກະ ໂອ້ຍ ຄົນມັກຊື້ເດ້. ແມ່ນ ເນາະ ໄປຕົ້ມ ໃຫຍ່ໄວອີກ. ແຜ່ພື້ນໄວອີກ. ໄປ ພາກັນຍ່າງເລາະເບິ່ງກ່ອນນະພີ່ນ້ອງເອີຍເນາະ ດຽວຈຶ່ງມາຂຸດໃສ່ດອກອັນໂຕນັ້ນເນາະ. ເອີຍ ອີຫຼ້ານ້ອຍເພິ່ນນອນມື້ນີ້ພີ່ນ້ອງເອີຍເນາະ. ອາກາດດີເດີພີ່ນ້ອງເດີ ເຢັນໆເນາະ ອາບນ້ຳຍາກໆໜ້ອຍໜຶ່ງ. ໂຕເນາະ. ໂອ້ຍ ອັນນີ້ກະໝາກຖົ່ວນີ້ເບິດແລ້ວເນາະ. ຂ້າງຕຳໜິງ ຕຳໜິງ ເພາະວ່າມັນທົ່ວເບິດແລ້ວ ແຕ່ຍັງຕຳໜິງ. ເພາະວ່າເຮັດຂ້າງໄວ້ນີ້ ຈົ່ງຂ້າງນີ້ ຈົ່ງເອົາຕຳໜິງເດ້. ຜັກຕຳໜິງ ໝາກເຂືອນີ້ພີ່ນ້ອງເອີຍເນາະ ໝາກເຂືອ ແລ້ວກໍຜັກດາວເຮືອງເນາະ ອັນນັ້ນຕົ້ນ ດອກດາວເຮືອງພີ່ນ້ອງເອີຍ. ແຖວນີ້ກໍຕົ້ນກ້ວຍຕົ້ນອ້ອຍເພິ່ນກໍບໍ່ໄດ້ວ່ານັ້ນພີ່ນ້ອງເອີຍເນາະ ໃບນີ້ຊ່ອຍຕະຫຼອດເດີ ໃບເພິ່ນນີ້ເນາະ. ເຈົ້າເອົາໄປຂາຍບໍ່? ເອົາໄປສົ່ງເພິ່ນບໍ່? ເພິ່ນມາຊື້ ເພິ່ນມາຊື້ມາຂໍມາແລກເອົາເນາະ. ມັນກົງມັນແກວ ໝາກພິກໝາກພາຍ ໝາກພິກນີ້ກໍຊິບໍ່ໄຫວໃກ້ແລ້ວນີ້ເນາະ. ເພາະວ່ານີ້ເຮືອນພີ່ນ້ອງເພິ່ນນີ້ແຫຼະ ເຮືອນໃກ້ໆຄຽງນີ້ ພີ່ນ້ອງເພິ່ນລ້ຽງໄກ່ ແລ້ວກໍຊິເຮັດໃຫ້ມັນເຂົ້າມາ ບາດທີນີ້ວ່າຊັ້ນຊະເນາະ. ເປັນໝາກດອກ ເນາະ ນີ້ ແຕ່ວ່າໄກ່ກິນ. ໂອ້ ນີ້ເດ້ພີ່ນ້ອງເອີຍ ໝາກພິກ ໝາກພິກອັນ ພິກຂີ້ໜູ ໝາກພິກອັນຂາວ ໝາກພິກຊີ້ຟ້ານະເນາະ. ນີ້ເດ້ ໝາກພິກນ້ອຍໆນີ້ ມັນກໍມັກເປັນຢູ່ເດ້ ແຕ່ວ່າມັນບໍ່ແພ້ໄກ່ຊື່ເນາະ. ນີ້ ນີ້ ດອກຫຼາຍ ນີ້ນ້ອຍໆກໍບໍ່ແມ່ນທຳມະດາ ນ້ອຍຄືຄົນ ນ້ອຍຂະແຍ ເນາະ. ທີ່ຂ້າງຫຼັງ ເປັນຄູ່ຕົ້ນ ນ້ອຍໆກໍໄດ້ ແຕ່ວ່າມັນບໍ່ໄຫວນຳໄກ່ເນາະ. ນີ້ກ້ວຍກໍກ້ວຍຕ່ຳໆກໍເປັນ ພີ່ນ້ອງເອີຍ ເພິ່ນກໍໄດ້ ໂອ້ຍເນາະ. ພໍດີ ພໍດີສ່ຳກັນກັບຄົນ ເນາະ. ເອົາ ພີ່ນ້ອງເອີຍເນາະ ໝາກຫຸ່ງນີ້ຖືວ່າສົມບູນແລ້ວ ບາດທີນີ້ມັນ ແມ່ນ ບໍ່ຕ້ອງເຮັດຫຍັງມາກມາຍ ມີແຕ່ຫົດນ້ຳຫົດໃນເລັກນ້ອຍ. ໂດຍ ແມ່ນແລ້ວ ແຕ່ມັນກະຖືວ່າປ່ອຍລູກປ່ອຍໝາກໃຫ້ເນາະ ໂຕນີ້ ໂດຍ ຖືວ່າສົມບູນ ສົມບູນ. ເອົາ ມີແຕ່ປະຍຸກເບິ່ງຕໍ່ອີກເນາະ. ໂອ້ຍ ຢຽບຕົ້ນນັ້ນລາວໄດ້ພີ່ນ້ອງເອີຍເນາະ. ທຸກຕາລາງວານີ້ກ້າວກະໂດດໄດ້ເລີຍນີ້ພີ່ນ້ອງເອີຍເນາະ ອັນຕະລາຍເບິດເນາະ. ພຸ້ນແຫຼະ ໄປເບິ່ງຊົມບັນດົງບັນໄດລາວພຸ້ນພີ່ນ້ອງເອີຍ ງາມໆໆເນາະ. ຊ່າງເພິ່ນກະເຮັດລະອຽດງາມຢູ່ພີ່ນ້ອງເອີຍ. ອັນນີ້ໝູ່ຖົ່ວແປບ ກຳມະການຄຸມເລີຍ. ບໍ່ແມ່ນໄຟໄໝ້ຫົດເຂົ້າແລ້ວ ໄປຈັກໝິ່ນກຸ້ມໆຢູ່. ບໍ່ໄໝ້ນະ ເບິ່ງຫັ້ນພີ່ນ້ອງເອີຍ. ມີແຮງເອົາໂລດ ນີ້ນະ ນີ້ເນາະ. ເອົາເຂົ້າເບິ່ງຢູ່ ເຂົ້າປືດເຂົ້າຫຍັງເບິ່ງຢູ່ຫັ້ນ. ໂອ້ ເປັນເດ້ ສຸກແລ້ວບໍ່? ຍັງບໍ່ສຸກຄັກ. ເປັນໝ່ອງຄົວຂອງລາວ ອັນນີ້ເນາະ. ຫ້ອງນ້ຳກໍມີຢູ່ນີ້ ລາວຈຸ ສ່ວນຫຼາຍລາວຊິຈຸອັນວ່າໄຟເປັນໂລດເນາະ ມັນກໍເລີຍຄວັນນີ້ພີ່ນ້ອງ ມັນກໍອູດ ມັນກໍຢາກດຳແດ່ ອັນນ່າແຜ່ນຝາເນາະ ແຕ່ວ່າ ເອົ້າ ເພາະຫາຖ່ານຍາກເນາະ. ແມ່ນ ມັນຕ້ອງໄດ້ຊື້ເດ້ ຄຳວ່າເຮົາຈຸຖ່ານນີ້ເນາະ. ອັນນີ້ເຮົາໄຄແນ່ເອົາໄປດຶງເອົາຮົ້ວເອົາແຄ ຄົນລັກເອົານຳກາງຄ່ຳກາງຄືນ ດຶງມາຈຸໄດ້ສະບາຍເນາະ. ໂອ້ຍ ພີ່ນ້ອງເອີຍ ພາລັງວະບູເອົາ ຍ້າຍພຸ້ນຍ້າຍພີ້ເອົາໂຕນັ້ນເນາະ ນັ້ນ ເລີຍ ອັນວ່າໝ່ອງນັ່ງ. ແມ່ນ ນີ້ ຍ້າຍພຸ້ນຍ້າຍພີ້ ເອົາມາວາງໄວ້ໝ່ອງນີ້ອີກບາດແຫຼະ ພີ່ນ້ອງເອີຍເນາະ. ເລີຍ ຕຽງນັ່ງ ນີ້ ວາງໝ່ອງນີ້ຜົມຕະຫຼອດ. ແມ່ນແລ້ວ ບາດນີ້ມັນອັນນີ້ເນາະ ຄູນດິນເດີ ກັ້ງໂຕນີ້ແຫຼະ ກໍໃຫ້ເພິ່ນຄູນ ໃຫ້ເພິ່ນແປງເອົາເອງບາດນີ້ພີ່ນ້ອງ. ແລ້ວຂຶ້ນນີ້ກະເອົາຕຽງມາໃສ່ກັນ. ນັ່ງຄອຍບັນໄດບາດ ຜູ້ບ່າວນ້ອຍຫຼືຜູ້ບ່າວໃຫຍ່ ຢ່າອອກໄປນຳທາງ. ແຕ່ຄົນນັ່ງຢູ່ໃນ ບໍ່ໃຫ້ເຂົ້າ. ຢອກນຳທາງໄດ້. ແມ່ນ ຢອກຕາມທາງໄດ້ ແຕ່ບໍ່ໃຫ້ເຂົ້າມາ. ໂດຍ ໂອ້ຍ ເຮັດຈັ່ງໃດເນາະ ມັນກໍໄປຕໍ່ກັນບໍ່ໄດ້ແລ້ວເນາະ ເວົ້າ ເອົາ ກໍກັບໄປກັບມາເອົາ. ໂອ້ຍ ທ່ຽວໄປທ່ຽວມາເອົາເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ເອົາເນາະ. ຢູ່ອັນ ເອົ້າ ຢູ່ພີ້ມັນຄືໝາກບໍ່ຢາກງາມເນາະ. ບໍ່ ໂຕງາມແລ້ວ ບໍ່ໄດ້ເອົາແລ້ວ. ໂອ້ ນີ້ ໝາກບໍ່ສົມບູນປານໃດໂຕນີ້ພີ່ນ້ອງເອີຍເນາະ. ຕົ້ນຢູ່ທາງນອກລາວນີ້ ເພາະວ່າຢູ່ທາງ ນີ້ ໝາກກະອັນແບບຄະລ່ອນຄອນແຄນເນາະ ຕົ້ນກໍນ້ອຍໆ ພີ່ນ້ອງເອີຍ. ເພິ່ນຊິແມ່ນເພິ່ນໄປເອົາຫົດແຕ່ຢູ່ພຸ້ນເນາະ. ແມ່ນ ຂ້າງນີ້ແມ່ນບໍ່ໄດ້ຫົດ. ເອົາຕົ້ນໝາກມ່ວງເດ້ເນາະ ໝາກມ່ວງ ໝາກມ່ວງນັ້ນນະ. ໝາກມ່ວງກໍມີແລ້ວເນາະ. ເອົາໝາກມ່ວງ ໝາກ ຕົ້ນມ່ວງໃຫຍ່ນີ້ແຫຼະ ໝາກອັນ ໝາກນາວເນາະ. ໝາກນາວເປັນໝາກ. ອັນຫັ້ນບໍ່? ແຕ່ວ່າມັນເຫຼືອແບ້ເຫຼືອງົວກິນແຕ່ກ່ອນພຸ້ນເນາະ. ໂດຍ. ມັນຍັງອັນນັ້ນຢູ່ຊື່ໆເດ້ຫັ້ນ ພີ່ນ້ອງເອີຍເນາະ. ເປັນໝາກຮຽບຮ້ອຍ. ນີ້ໝາກຍຸມກໍມີ ໝາກຍຸມຊົມຊອບ. ນີ້ໜ້າບ້ານລາວ. ຊອບຕອນນັ້ນໃບເພິ່ນຫຼົ່ນ. ໂອ້ໂທ້ ພີ່ນ້ອງເນາະ ເປັນເດີລາວກໍໄດ້. ສວຍລະ. ສ່ວນຫຼາຍມັນຢາກມີບົ້ງກັດເນາະ. ນີ້ຕົວບົ້ງ. ບົ້ງນັ້ນຂຽວໆ ເຫັນບໍ່? ບົ້ງຕົວນ້ອຍ. ສ່ວນຫຼາຍມັນຊິມັກກິນເດ້ຕົວນີ້ເນາະ. ໄດ້ ພໍໄດ້ໃສ່ແຈ່ວຍ້ອນນີ້ເດ້ນີ້ ສ່ຳນ້ອຍນີ້ເນາະ. ເອົາຝຸ່ນເອົາເຟືອຍຫົດນ້ຳເພິ່ນອີກ ພີ່ນ້ອງເອີຍ. ໂດຍ. ຕົ້ນໝາກມ່ວງຊື້ມາໃຫ້ແຕ່ກ່ອນພຸ້ນກໍ ໂອ້ຍ ຍັງ ມັນເຫຼືອປາກແວ້ແລ້ວເນາະ. ໂດຍ. ມັນກໍໃຊ້ເວລາແລ້ວບາດນີ້ ພີ່ນ້ອງເອີຍ. ຊິຈັດການໃຫ້ເພິ່ນແບບງາມໆ ແນວນັ້ນແຫຼະ. ໃສ່ກະໂປງເພິ່ນແຫຼະ. ເບິ່ງຄືບຳລຸງຕົ້ນເພິ່ນແຫຼະ. ໄດ້ເດ້. ເອົາ ກໍຖືວ່າສວຍງາມຂຶ້ນ ຍົກລະດັບຂຶ້ນກວ່າເກົ່າບາດນີ້ເນາະ. ເຮືອນຊານບ້ານຊ່ອງມີແຕ່ພຸ້ນແຫຼະ ຮອບໜ້າຮອບໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂທລະສັບກໍໃຊ້ໄດ້ປົກກະຕິແຫຼະເນາະ. ໂດຍ ແມ່ນແລ້ວ. ເປັນຈັ່ງໃດເນາະ? ໂທມາດິນມາແອ່ນນຳເພິ່ນໄດ້. ສາວຫຍັງເກາະຕັ້ງໃຫ້ຮອບກ່ອນນະ? ສາວລຳເພັນ ແມ່ລ້ຽງດ່ຽວ ແຕ່ວ່າຕອນນີ້ສາວລຳເພັນ ບ້ານນາໂພຄຳ. ເນາະ ສາວລຳເພັນ ບ້ານນາໂພຄຳເດີ ພີ່ນ້ອງເດີເນາະ. ຢາກໂທມາດິນມາແອ່ນນຳລາວແດ່ເນາະ ຢ້ານງ່ວງຢ້ານເຫງົາເນາະ. ໂດຍ. ແຕ່ວ່າເບິ່ງໄປເບິ່ງມາງາມຂຶ້ນເດ້ ຈັກວ່າໄປວຽກໄປດອງໄປຫຍັງມາບໍ່ຈັກອັນນີ້ເຮີ. ບໍ່. ງາມ ເຮັດອັນດີໃຈຕົວນີ້ບໍ່? ດີໃຈໄດ້ບັນໄດໃໝ່. ໄປນັ່ງເບິ່ງຢູ່ຊະ ໄປນັ່ງ ດຽວຊິຖ່າຍຮູບໃຫ້ເພິ່ນເບິ່ງກ່ອນ ພີ່ນ້ອງເອີຍເນາະ. ນີ້ລູກສາວນັ່ງກອດ ນັ່ງກອດກົກເປົ້າໄດ້ແບບນີ້. ໄປນັ່ງດິນກັນ. ຊອກເບິ່ງ ເອົາກາງໄຂວ້ກັນເດ້ ຊອກ ເນາະ. ນັ່ງເຕັມອັນນັ້ນກົ້ນເລີຍບາດນີ້ ພີ່ນ້ອງເອີຍເນາະ. ໃສ່ເບິ່ງເຊລຟີກ່ອນໜ້ອຍໜຶ່ງ. ນີ້ພີ່ນ້ອງ ໂອ້ ເພິ່ນງາມຂຶ້ນເດີພີ່ນ້ອງເດີເນາະ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ວ່າຊັ້ນເນາະ. ປານໃດກໍແຕ່ງ. ມາຮອບໜ້າຈະວ່າເປັນສີໃໝ່ອີກໄດ໋ນີ້ເນາະ. ລາວຊິເຮັດສີອີກໄດ໋ນີ້ພີ່ນ້ອງເອີຍ. ຊິທາສີ. ເອົາ ດີໃຈນຳເດີເນາະ. ໂດຍ ມື້ນີ້ເນາະ. ເອົາ ມື້ນີ້ກະທາງບ່າວຈັນມີຫຍັງມາຕ້ອນ ມີແຕ່ ກິນບໍ່ໄຂ່ມົດແດງ? ປ້າ ໃສ່ບາດຖາມຄູບາແນວມາ. ມາ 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 ດຽວ ເອົາ ບ່າວຈັນຊື້ໄຂ່ມົດແດງມາ ຢ້ານບໍ່ມີໝ່ອງເຮັດພີ່ນ້ອງເອີຍ. ແຊບໆ. ດຽວຊິແບ່ງໄຂ່ມົດແດງໃຫ້ສາວເພິ່ນກ່ອນເນາະ. ອ່ະ ເອົາມາໃຫ້ເບິ່ງຢູ່ຈັກຖົງໜຶ່ງພີ່ນ້ອງເອີຍເນາະ ໃຫ້ເພິ່ນແກງໃສ່ ທອດໃສ່ໄຂ່. ທອດໃສ່ໄຂ່ເດີ. ຂອບຄຸນຫຼາຍໆ. ທອດໃສ່ໄຂ່ ຜັດໃສ່ອັນ ໂດຍ ຜັດໃສ່ ປາກະປ໋ອງເນາະ. ແຊບເດ້ນີ້ພີ່ນ້ອງເອີຍເນາະ. ແຊບ. ໂອ້ຍ ຖ້າມີເວລາເດ້ ຊິໃຫ້ເພິ່ນເຮັດກິນແລ້ວຊິກິນນຳນີ້ເນາະ. ກ້າກິນຢູ່ບໍ່? ຢ້ານນັ້ນລົດເກືອຂວາມໜ້າເຕີຍບໍ່ຮູ້ໂຄ້ງ. ມັກເຄັມບໍ່? ກິນມັກເຄັມບໍ່ເຈົ້າ? ບໍ່ມັກປານໃດລະເຄັມ. ເອົາໄວ້ກິນແລງເດີເນາະ. ໂດຍ ສູ່ລູກກິນທອດໃສ່ໄຂ່. ໂອ້ຍ ແຊບພີ່ນ້ອງເອີຍເນາະ. ບໍ່ມີຫຍັງມາຝາກ ມີແຕ່ຖົງຍັງຊີບກັບໄຂ່ມົດແດງເນາະ. ມື້ນີ້ແພງກາຍເຂົ້າມາໃຫ້ເດີເນາະ. ໂດຍ ຊິເດີນທາງຕໍ່ໄດ້ບັດນີ້. ໂດຍ ເພື່ອຊິຮອດເນາະ ຢ້ານຄ່ຳ. ໂດຍ ໄປກ່ອນ ມື້ນີ້ສະບາຍດີ. ໂດຍ ຂໍໃຫ້ເດີນທາງປອດໄພເດີ. ໂດຍ ສຸຂະພາບຮ່າງກາຍກໍຂໍໃຫ້ແຂງແຮງຕະຫຼອດໄປ. ໂດຍ ເງິນຄຳກໍຂໍໃຫ້ໄດ້ຫຼາຍໆ. ສາທຸ ພີ່ນ້ອງເອີຍເນາະ. ໄປຊະເນາະ ປິດປະຕູບາດນີ້ ພີ່ນ້ອງເອີຍເນາະ. ເດີນທາງເດີ ບາຍບາຍ. ບາຍ. ໂອ້ຍເນາະ ພີ່ນ້ອງເອີຍ ໄຂ່ມົດແດງ. ອາລົມດີເດີມື້ນີ້ພີ່ນ້ອງເອີຍເນາະ. ບັນໄດງາມລາວກໍໄດ້ພີ່ນ້ອງເອີຍ. ຄົນກໍງາມ. ຄົນກໍປ່ອຍລອຍ ບັນໄດກໍປ່ອຍລອຍພີ່ນ້ອງເອີຍເນາະ. ເອົາ ກໍຖືວ່າສ່ຳນີ້ກໍຖືວ່າໂອເຄເນາະພີ່ນ້ອງເນາະ ບໍ່ຕ້ອງອີ່ຫຍັງມາກມາຍເນາະ. ລາວກໍລ່ຳລໍມາຫຼາຍເດືອນເຕີບເນາະ. ກໍຖືວ່າບໍ່ເກີດຊ້ຳໂຕເກາະອອກມາພີ່ນ້ອງເອີຍເນາະ. ມີແຕ່ເຮັດບັນໄດໃຫ້ ແລ້ວກໍຖືວ່າເບິດພໍດີແລ້ວວ່າ ທາງບ່າວບຸນເພິ່ນກໍໄດ້ວ່າຊັ້ນພີ່ນ້ອງເອີຍເນາະ. ງົບໃນການເຮັດຕໍ່ເຕີມເຮືອນຊານບ້ານຊ່ອງໃຫ້ເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນທາງຜູ້ໃຫຍ່ທາງບ່າວບຸນແລ້ວກັນພີ່ນ້ອງເນາະ. ທາງບ່າວຈັນຖືວ່າລົ້ມເລີກເດີພີ່ນ້ອງເດີເນາະ ໃຫ້ເພິ່ນຊ່ອຍທາງຄອບຄົວອື່ນຕໍ່ກ່ອນ. ຄອບຄົວນີ້ກໍມີແຕ່ຈັດສັນລ້ຽງຊີບເນາະ ມອບອາຊີບໃຫ້ເພິ່ນ ໃຫ້ເພິ່ນລ້ຽງ ປາກລ້ຽງຄໍເນາະ ຖືວ່າຜູ້ດຽວເພິ່ນເດ້ພີ່ນ້ອງ ລ້ຽງລູກມາເນາະ ຖືວ່າຄອບຄົວນີ້ກໍຖືວ່າດົນນານທີ່ພວກເຮົາແວະວຽນເຂົ້າມາຢ້ຽມມາຢາມ ແລ້ວກໍໃຫ້ຄວາມສຳຄັນເນາະ ພີ່ນ້ອງເນາະ ກໍພຸ້ນແຫຼະ ຮອບໜ້າຮອບໃນຊິມາຫຼິ້ນມາແອ່ນນຳເພິ່ນໃໝ່ອີກເນາະ ຈັ່ງໃດກໍມື້ນີ້ສະບາຍດີເດີ ເບິດສູ່ຜູ້ສູ່ຄົນ ເຈີກັນໃໝ່ເນາະ ພີ່ນ້ອງເນາະ ໄປ.